ສະບາຍດີທຸກຄົນ, ເປີດເມນູມື້ນີ້ກະແມ່ນເມນູໝົກເຫັດເດີທຸກຄົນເດີ, ໝົກເຫັດເຂັມໃສ່ໄຂ່ເນາະ. ເຮົາກະຊິຕຳເຂົ້າເບືອ, ໝາກເຜັດ ແລ້ວກະຫອມແດງໃສ່ກັນເນາະ. ຫົວສີໄຄຫັ້ນຂ້ອຍທຸບໃສ່ເປັນຫົວເອົາເດີທຸກຄົນ ຫຼືວ່າໃຜສະດວກຊອຍຕຳໃສ່ນຳກັນກະໄດ້ເດີທຸກຄົນເດີ. ເມນູຂ້ອຍເຮັດໝົກເຫັດນີ້ ຂ້ອຍຈະບໍ່ເຮັດເຜັດຫຼາຍ, ສີສັນມັນກະຊິເປັນຂາວໆເນາະ ແຕ່ວ່າລົດຊາດແຊບທຸກຄົນ. ເຮົາກະຊິໃສ່ເຫັດລົງໄປ, ກະຊິຈິກໆໃຫ້ມັນມຸ່ນໜ້ອຍໜຶ່ງເນາະ, ແລ້ວກະຊິຕັດເນາະເຫັດນະ, ຕຳໃຫ້ມັນພໍຍົວໆໜ້ອຍໜຶ່ງເນາະ, ບໍ່ຕຳແຮງຫຼາຍ ເຫັດມັນຊິເລະໂພດ. ແລ້ວເຮົາກະເອົາໄຂ່ລົງໄປ. ມື້ນີ້ກະຊິໃສ່ໄຂ່ໜ່ວຍໃຫຍ່ເນາະ ສາມໜ່ວຍ, ກະເບີໜຶ່ງນີ້ແຫຼະ ແຕ່ວ່າມັນໜ່ວຍໃຫຍ່ເນາະ, ໃສ່ສາມໜ່ວຍ. ເຮົາກະຊິຍວກໆພໍໃຫ້ມັນເຂົ້າກັນນີ້ແຫຼະ, ແລ້ວເຮົາກະຊິໃສ່ຜັກອີ່ຕູ່ ຫອມບົ່ວໃບລົງໄປເນາະ, ຫອມບົ່ວໃບລົງໄປ ແລ້ວກະຊິຄົນ ພໍຍວກໆໜ້ອຍດຽວເນາະ, ກະຊິບໍ່ຕຳອາແທ້ອາວ່າຫັ້ນນະ, ຖ້າຕຳແຮງເຫັດມັນຊິເລະໂພດ. ຖ້າໃຜມັກເຜັດກະໃສ່ພິກເຜົາ ຫຼືວ່າໃສ່ເຜັດຕື່ມກະໄດ້ເດີ, ໝາກເຜັດແດງ, ຕຳໝາກເຜັດແດງໃສ່ໃຫ້ມັນມີສີສັນສີແດງຫັ້ນນະ, ຫຼືວ່າເອົາອັນເຄື່ອງແກງໃສ່ກໍໄດ້ເນາະ, ເຄື່ອງແກງທີ່ເຮົາໃສ່ແກງເຜັດແກງຫຍັງຫັ້ນນະ, ໃສ່ກະແຊບຄືກັນ, ໃສ່ໝູສັບກະແຊບທຸກຄົນ. ຜູ້ໃດສະດວກໃສ່ໝູສັບ ໃສ່ອີ່ຫຍັງກະໃສ່ລົງໄປໂລດ, ແຕ່ວ່າຂ້ອຍຫັ້ນ ຂ້ອຍໃສ່ແຕ່ໄຂ່ເນາະ ເພາະວ່າຂ້ອຍມັກແບບນີ້ຫັ້ນນະ ແລ້ວກະບໍ່ເຜັດຫຼາຍ. ບາດນີ້ເຮົາກະມາຫໍ່ເນາະ, ມາຫໍ່ໃສ່ໃບຕອງ ມາເຮັດໝົກຫັ້ນແຫຼະ. ຂ້ອຍກະຊິເອົາອັນແຜ່ນຟອຍຮອງກົ້ນເນາະ ເພາະວ່າໃບຕອງໜ້ອຍ ຕັດໃບຕອງກ້ານດຽວ ກະເອົາແຜ່ນຟອຍຮອງກົ້ນ ແລ້ວເຮົາກະຊິມາຫໍ່ ເອົາໃບຕອງໃສ່ທາງເທິງເນາະ. ກິ່ນຫອມໆທຸກຄົນ. ໃຜມັກອັນໃສ່ຜັກຊີກະໄດ້ເດີທຸກຄົນ, ໃສ່ໄດ້ຄືກັນ. ມັກໝາກແຂ່ນບໍ ອີ່ຫຍັງກະໃສ່ໄດ້, ແຕ່ວ່າຂ້ອຍເອົາແບບທຳມະຊາດ ທຳມະຊາດເນາະ. ເຮົາກະຫໍ່ ຫໍ່ແບບຫໍ່ໝົກບ້ານເຮົານີ້ແຫຼະ, ກະເຮົາໝົກນັ້ນໝົກນີ້ ເຮົາກະຫໍ່ລົງໄປ ຫໍ່ເຮັດ ຫໍ່ໝົກຫັ້ນ ແລ້ວກະເອົາໄປໜຶ້ງເນາະທຸກຄົນເນາະ. ລົດຊາດກະຊິອອກແບບນົວ, ມັນກະຊິອອກຫວານໜ້ອຍໜຶ່ງ, ແຕ່ວ່າຫວານນີ້ເຮົາບໍ່ໄດ້ໃສ່ນ້ຳຕານເດີ, ມັນຊິຫວານຈາກເຫັດເຂັມເນາະ, ແລ້ວກະຫວານຈາກເຫັດເຂັມ ແລ້ວກະຊິອັນ ຫອມແບບຜັກອີ່ຕູ່ຫັ້ນນະ, ຜັກອີ່ຕູ່ ແລ້ວກະຫອມບົ່ວໃສ່ເນາະ. ຖ້າເຮົາໃສ່ຜັກຊີ ມັນກະຊິຫອມຜັກຊີນຳ, ແຕ່ວ່າມື້ນີ້ຂ້ອຍບໍ່ມີ ຂ້ອຍບໍ່ໄດ້ໃສ່ເດ້. ໝົກກະຊິປະມານນີ້ເນາະ, ໝົກໃສ່ໃບ ທາງນອກມັນໃສ່ໃບຟອຍ ທາງໃນກະໃສ່ໃບຕອງ ໃຫ້ມັນຫອມໃບຕອງ. ນີ້ ໃນທີ່ສຸດກະສຸກແລ້ວເດີທຸກຄົນເດີ. ມາໄຂໃຫ້ທຸກຄົນເບິ່ງນີ້ ໜ້າກິນບໍ່ທຸກຄົນ? ຂາວຈັ້ວະເລີຍເນາະ, ແບບຂ້ອຍຢາກໄດ້ແບບໂປຣຕີນລ້ວນໆຫັ້ນນະທຸກຄົນ, ແບບບໍ່ຕ້ອງເນັ້ນປຸງແຕ່ງອີ່ຫຍັງຫຼາຍຫັ້ນນະ, ແບບໃຫ້ມັນສີຂາວແບບນີ້ ແຕ່ວ່າລົດຊາດ ໂອ້ຍ ແຊບທຸກຄົນ. ລອງເຮັດກິນເບິ່ງເດີ. ເມນູງ່າຍໆ ແຕ່ວ່າອີ່ມທ້ອງເນາະ ໂດນ ແລ້ວກະມີປະໂຫຍດເນາະ. ເຫັດເຂັມມັນກະຊິເຮັດໃຫ້ເຮົາລົດຫຸ່ນ ລົດນ້ຳໜັກໄດ້ເນາະ, ມັນກະຊິບໍ່ມີແບບເຮັດໃຫ້ເຮົາຕຸ້ຍຫັ້ນນະ, ໄຂ່ມັນກະຊິມີໂປຣຕີນສູງເນາະ, ເຮັດໃຫ້ເຮົາອີ່ມດົນ, ກິນກັບເຂົ້າຈ້າວ ກິນກັບເຂົ້າກ່ອງກໍໄດ້ ກິນກັບເຂົ້າໜຽວກໍໄດ້ ແລ້ວແຕ່ໃຜສະດວກເນາະ. ແຕ່ວ່າແຊບແທ້ໆລະແມ່ນເຂົ້າໜຽວຮ້ອນໆ ຄຸຍເລີຍທຸກຄົນ. ແຕ່ວ່າຂ້ອຍກິນເຂົ້າໜຽວບໍ່ໄດ້ ຂ້ອຍກໍກິນເຂົ້າຈ້າວເນາະ. ເຈີກັນຄລິບໜ້າເດີທຸກຄົນເດີ ບາຍບາຍ.